ເຮືອນຖ້າມີທຳສີ່ປະການ ຖືວ່າມີຄວາມສຸກ. ອີກຢ່າງໜຶ່ງ ເພາະວ່າສຸກເກີດຈາກການມີຊັບ. ໝາຍຄວາມວ່າເຮົາມີຊັບສິນເງິນຄຳເຂົ້າຂອງ ຫຼືວ່າປັດໄຈສີ່ ອັນທີ່ຈຳເປັນແກ່ການດຳລົງຊີວິດນະ ມີພໍໃຊ້ພໍກິນ ມັນກໍມີຄວາມສຸກ. ຄັນມັນຂາດມັນເຂີນ ມັນກໍມີຄວາມສຸກແຫຼະເນາະ ອີ່ຫຍັງກໍໄດ້ນະ. ຄັນມີໄວ້ແລ້ວມັນດີວ່າຊະ ມີພໍຢູ່ພໍກິນ ຫຼືມີເຫຼືອກິນເຫຼືອໃຊ້ ກໍມີຄວາມສຸກ ຕາມພາສາໂລກເຮົານະ. ເຮືອນ ຄືຢູ່ອູ່ນອນ ເຂົ້າຂອງເງິນຄຳ ຍວດຍານພາຫະນະ ພໍໄປພໍມາ ພໍຢູ່ພໍກິນ ຫຼືວ່າລ່ຳລວຍກໍແຮ່ງສະບາຍໃນການໃຊ້ ທີ່ຈະໃຊ້ຈ່າຍອີ່ຫຍັງກໍໄດ້. ສຸກເກີດຈາກການມີຊັບ. ສອງ ສຸກເກີດຈາກການຈ່າຍຊັບໃຊ້ສອຍ ໝາຍຄວາມວ່າຈ່າຍຊັບໃຫ້ເປັນປະໂຫຍດຕົນ ປະໂຫຍດຜູ້ອື່ນ ວ່າຊິລ້ຽງ ບໍລິຫານລ້ຽງຕົນເອງ ຄອບຄົວ ທາດໃຊ້ກຳມະກອນ ສົງເຄາະຍາດພີ່ນ້ອງ ຕ້ອນຮັບແຂກ ເສຍພາສີໃຫ້ລັດ ບູຊາເທວະດາ ເຫຼົ່ານີ້ເປັນຕົ້ນ ອຸທິດຫາຜູ້ຕາຍ ນີ້ເອົາຊັບມາໃຊ້ໃຫ້ເກີດປະໂຫຍດ ໃຫ້ໃນທາງທີ່ດີທີ່ຊອບນະ ໃຊ້ຈ່າຍໃຫ້ເກີດປະໂຫຍດ ກໍມີຄວາມສຸກນະ. ບໍ່ໃຊ້ຈ່າຍໃນສິ່ງທີ່ມັນບໍ່ດີ ບໍ່ໃຊ້ໃນທາງທີ່ເປັນອະບາຍະມຸກຈັ່ງຊີ້ນະ ໃຊ້ເຮັດບຸນເຮັດທານ ອັນນີ້ເປັນຕົ້ນ ໃຊ້ຈ່າຍ. ຄົນເຮົາມັນນະ ຄັນເວົ້າຕາມຫຼັກ ມັນກໍເປັນແນວນັ້ນແທ້ ຄັນມີແລ້ວມັນໃຊ້ຈ່າຍຫຍັງມັນກໍສຳບາຍແມ່ນບໍ່? ຢາກໄດ້ຫຍັງມັນກໍໄດ້ຫັ້ນນາ ໂດຍສະເພາະແມ່ອອກນີ້ແຮ່ງຄັກແຫຼະ ຄັນໄປຊັອບປິງນະ ແມ່ອອກມ່ວນຂະໜາດ ມີເງິນຊື້ມັນມ່ວນແມ່ນບໍ່ແມ່ອອກ? ບໍ່ໄດ້ອອກມາງ່າຍເດ້ ຄັນແມ່ອອກເຂົ້າຕະຫຼາດນະ ແມ່ນບໍ່? ຈົນລືມວ່າເງິນຊິເບິດພຸ້ນແຫຼະ. ຄວາມສຸກອັນເກີດຈາກການຈ່າຍຊັບ ສຸກເດ້ ຄັນເພິ່ນມີເງິນໄປຈ່າຍນະ ມ່ວນເດ້ ແມ່ນບໍ່? ຊິຊື້ຊິຫາຫຍັງມັນກໍໄດ້ຫັ້ນນະ ຕອນໄປຊື້ນີ້ມ່ວນເດ້ ລືມເດ້ ແມ່ນບໍ່? ລືມຄາວພຸ້ນເດ້ນະ. ກໍຄວາມຈິງກໍເປັນແນວນັ້ນແທ້ເດ້ ກໍມັນມີຕົວທີໜຶ່ງ ປັດໄຈໃຊ້ຈ່າຍເດ້ ເວລາໄປຈ່າຍອີ່ຫຼີມັນກໍມ່ວນ ຄົນມັນມີເນາະ. ແຕ່ວ່າໃຫ້ໃຊ້ຈ່າຍໃນທາງເປັນປະໂຫຍດນະ ບໍລິຫານຊັບໃຫ້ເປັນ ໃຫ້ເກີດປະໂຫຍດຕົນ ປະໂຫຍດທ່ານ ປະໂຫຍດຜູ້ອື່ນນະ. ອ້າວ ບາດນີ້ຂໍ້ສາມມາ ຄວາມສຸກອັນເກີດຈາກການບໍ່ເປັນໜີ້ສິນ. ຄວາມບໍ່ມີໜີ້ສິນນີ້ກໍເປັນສຸກໃນໂລກເດ້ ຄັນມີໜີ້ເປັນທຸກໃນໂລກ ພຸດທະເຈົ້າວ່າ ຄວາມເປັນໜີ້ສິນນະ ຄັນບໍ່ມີນີ້ ໂອ້ຍ ບໍ່ໄດ້ຢ້ານໃຜທວງເນາະ ບໍ່ຢ້ານມີດອກເບ້ຍ ບໍ່ຢ້ານ ສົມມຸດຖ້າເຮົາເປັນເອົາຫຼັກຊັບໄປຄ້ຳປະກັນ ຢືມ ກູ້ຢືມເຂົາມາ ຄັນເຮົາໃຊ້ບໍ່ທັນນະ ໂອ້ຍ ຈັກເຂົາຊິມາຍຶດບ້ານ ຍຶດເຮືອນ ຍຶດທີ່ດິນຍາມໃດ ຈັກເຂົາຊິມາທວງຕອນໃດ ຊິເປັນໂທດເປັນໂພຍແນວໃດ. ມັນກໍກິນບໍ່ແຊບນອນບໍ່ຫຼັບຄືກັນເດ້ ຄັນເຮົາມີໜີ້ນະ ຄືເຫັນໜີ້ຍາມໃດ ໂອ້ຍ ເອົາເງິນໃສດີ ຫາເງິນໃສມາໃຊ້ດີ. ເຖິງມີລົດຂີ່ ລົດດາວກໍຈັກສ່ຳໃດ ເຂົາຊິມາຍຶດຄືນຍາມໃດ ຫຼືວ່າເຂົາຊິມາປັບມາໄໝແນວໃດ ເຂົາຊິມາ ຖ້າເອົາຫຼັກຊັບຄ້ຳປະກັນ ເຂົາເອົາມາຍຶດຊັບເຮົາກໍບໍ່ຈັກ ມັນເປັນທຸກ ຄັນເປັນໜີ້ນະ. ຄັນບໍ່ເປັນໜີ້ເລີຍ ແມ່ນຫຍັງກະຂອງເຮົາ ເຮົາບໍ່ໄດ້ຄິດ ບໍ່ໄດ້ກັງວົນນະນະ ວ່າເຂົາຊິມາທວງໜີ້ ມາຍຶດຫຼັກຊັບຂອງເຮົາທີ່ໄປຄ້ຳປະກັນ ແນ່ ກໍບໍ່ກັງວົນນະ ກໍເປັນຄວາມສຸກ ອັນນີ້ກໍໄດ້. ແຕ່ຄົນບູຮານເຮົາເພິ່ນໄດ້ໂຕນີ້ ເພິ່ນບໍ່ຄ່ອຍມີໜີ້ ແຕ່ກີ້ນະ ຢູ່ນຳໄຮ່ນຳນາ ນຳຫ້ວຍນຳສວນ ກໍສະບາຍ ຂອງເປັນຂອງຕົວເອງຫັ້ນນະ. ເຮັດພໍຢູ່ພໍກິນນີ້ກໍຢູ່ໄປສະບາຍນະ ບໍ່ໄດ້ໄປລົງທຶນລົງຮອນອີ່ຫຍັງ ຈົນໄປເປັນໜີ້ເປັນສິນ. ອັນນີ້ ສຸກເກີດການຈາກບໍ່ມີໜີ້ສິນ ແລະ ສຸດທ້າຍມາກໍສຸກເກີດຈາກການປະກອບການງານທີ່ບໍ່ມີໂທດ. ການງານທີ່ບໍ່ມີໂທດ ຄືມັນບໍ່ຜິດສິນຜິດທຳ ຜິດກົດໝາຍບ້ານເມືອງນະ. ຖືກບຸນທີ່ ອັນນັ້ນນະ ງານທີ່ມັນຖືກສິນຖືກທຳ ວຽກທີ່ມັນຖືກກົດໝາຍບ້ານເມືອງ ເຊັ່ນ ການປະກອບອາຊີບໃນທາງສຸຈະລິດນັ້ນແຫຼະ ບໍ່ໄປລັກ ມົກຈົກຫໍ່ສໍ້ໂກງຜູ້ໃດມາກິນ, ບໍ່ໄປຕົວະຕົ້ມຫຼອກລວງຜູ້ໃດມາລ້ຽງຊີບ ຫຼືບໍ່ຕິດອະບາຍະມຸກນະ. ບໍ່ແມ່ນໄປອາຊີບໄປຫາຫຼິ້ນໄພ້ ແນວນີ້ ຫຼິ້ນການພະນັນ ບໍ່ທ່ຽວກາງຄ່ຳກາງຄືນ ຫຼືວ່າໂດຍສະເພາະອາຊີບທີ່ເປັນຜິດສິນນັ້ນແຫຼະ ໄປບຽດບຽນຊີວິດຊັບສິນຜູ້ອື່ນມາ ລັກ ໄປສໍ້ໄປໂກງ ໄປປຸ້ນຈີ້ຂ້າເຈົ້າເອົາຂອງມາ ອັນນັ້ນມັນມີໂທດວ່າຊະ ອາຊີບແບບນັ້ນນະ. ຄັນອາຊີບສຸດຈະລິດ ຊິປະກອບການງານອັນໃດກໍຢ່າ ຄ້າຂາຍຫຍັງກໍຕາມ ບໍ່ຜິດສິນ ບໍ່ຜິດທຳ ບໍ່ຜິດກົດໝາຍນະ ອາຊີບທີ່ບໍ່ມີໂທດ ການງານທີ່ບໍ່ມີໂທດນະ. ແນ່ ມັນເຮັດຫຍັງໄປ ມັນກໍບໍ່ໄດ້ຢ້ານເປັນຜິດສິນຜິດທຳ ເຮັດຫຍັງໄປກໍບໍ່ຢ້ານຜິດກົດໝາຍ ຂອງເຮົາບໍ່ໄດ້ຜິດກົດໝາຍ ມັນກໍຢູ່ທາງເຮັດນະ ສະດວກສະບາຍ ສະບາຍອົກສະບາຍໃຈ ເຮັດໄປແລ້ວກໍໄດ້ນະ. ກຳລັງເຮັດຢູ່ກໍບໍ່ເດືອດເຮືອນຮ້ອນໃຈ ເພາະບໍ່ມີຄວາມລະຫວາດລະແວງວ່າມັນຜິດກົດໝາຍ ຜິດສິນຜິດທຳ ບໍ່ເປັນບາບເປັນກຳນະ. ນັ້ນ ມັນກໍສະບາຍໃຈ ເຮັດໄປແລ້ວກໍໄດ້ນະ ໄດ້ຫຍັງມາກໍສະບາຍໃຈ ເພາະບໍ່ໄດ້ຄິດວ່າມັນຜິດກົດໝາຍ ບໍ່ມີຜູ້ໃດຊິມາຈັບກຸມຄຸມຂັງລົງໂທດ ແລະຄິດເຖິງທີ່ເປັນບາບອະກຸສົນ ກໍບໍ່ໄດ້ເຮັດຜິດສິນຜິດທຳນະ ມັນກໍສະບາຍໃຈ. ວຽກງານ ການງານນັ້ນ ອາຊີບນັ້ນໆນະ ກໍເປັນອາຊີບທີ່ສຸດຈະລິດ ກໍມີຄວາມສຸກໃນການດຳລົງຊີວິດ. ຄັນເຮົາມີທຳສີ່ປະການຄືດັ່ງກ່າວນີ້ ເປັນຜູ້ຄອງເຮືອນມີຄວາມສຸກເດີ. ຈື່ໄວ້ເນາະ ທວນຄືນໜ້ອຍໜຶ່ງ. ໜຶ່ງ ຄວາມສຸກອັນເກີດຈາກການມີຊັບ, ສອງ ສຸກເກີດຈາກການຈ່າຍຊັບໃຊ້ສອຍ, ສາມ ສຸກເກີດຈາກການບໍ່ເປັນໜີ້ສິນ, ສີ່ ສຸກອັນເກີດຈາກການປະກອບການງານທີ່ບໍ່ມີໂທດ. ນີ້ຝາກໄວ້ເທົ່ານີ້ເນາະ ເອົາໄປກວດເບິ່ງວ່າເຮົາມີຄວາມສຸກຄົບເບີບໍ່ ສີ່ຂໍ້ນີ້ເດີ ແມ່ອອກເດີ ຫຼືວ່າມີຂໍ້ໃດຂໍ້ໜຶ່ງບໍ່ໃນນີ້ນະ? ມັນຂໍ້ໃດ? ນັ້ນ ແນ່ໆໆ ເຮັດຈັ່ງໃດຕໍ່ໄປເຮົາຊິປົດເປື້ອງຕໍ່ໄປເນາະ? ຄັນປົດເປື້ອງໄດ້ແລ້ວ ບໍ່ຕັ້ງຕົ້ນໃໝ່ໄດ້ບາດນີ້ ຄັນຊັ້ນມັນຊິເປັນທຸກຂໍ້ນີ້ ເຂົ້າໃຈບໍ່? ເອີ້ນວ່າສຸກບໍ່ຄົບແລ້ວບາດນີ້ ຂໍ້ທີສາມມີແລ້ວເນາະ. ຊັ້ນເຮົາຊິຫາວິທີໃດຊິຫຼຸດພົ້ນອອກຈາກຫ່ວງທຸກໂຕນີ້ ແລ້ວເຮົາຈະຊິມີສຸກອັນບໍລິບູນ ເຫັນບໍ່? ນັ້ນ ໃນການຄອງເຮືອນເນາະ ອັນນີ້ຝາກໄວ້ ເພິ່ນຫຍັງວ່າ ອິນະທານັງບໍ່ ແມ່ນແຫຼະເນາະ ທຸກຂັງໂລເກນະ. ຄວາມເປັນທຸກ ຄວາມເປັນໜີ້ເປັນທຸກໃນໂລກ ພຸດທະເຈົ້າວ່າ ໂອ້ຍ ຈັ່ງມັນແມ່ນນະ. ແຕ່ເຮົາມາເບິ່ງລາງເທື່ອ ໂອ້ ເຮົາຢ່າໄປອັນນ່າ ດູຖູກຄົນຊາວໄຮ່ຊາວນາເຂົາເດ້. ລາງເທື່ອເຂົາເຈົ້າເຮັດໄຮ່ເຮັດນາ ມີເຂົ້າເຕັມເລົ້າ ເຂົາເຈົ້າລະສະບາຍຢູ່ ໄປເບິ່ງນະ ບໍ່ໄດ້ແລ່ນເຕັ້ນຫຍັງຫຼາຍ ຂອງເຂົາເຈົ້າບໍ່ໄດ້ມີໜີ້ມີສິນນະ. ໄປເບິ່ງອາດຕະມາລາງເທື່ອ ຍາມແລ້ງໄປເຫັນເຂົາເຈົ້າຊຸມກັນ ແມ່ອອກນັ່ງກິນສົ້ມກິນແຊວນຳກ້ອງຕາລ່າງ ພັກຜ່ອນນອນນຳກ້ອງຕາລ່າງເຮືອນ ລົມກັນຄຸຍກັນ ຜູ້ເຖົ້ານັ່ງຄ້ຽວໝາກ. ໂອ້ຍ ພວກນີ້ເຂົາເຈົ້າມີເວລາພັກຕົວະ ອາດຕະມາວ່າເບິ່ງຫັ້ນນະ. ນີ້ພວກນີ້ມີຄວາມສຸກຕົວະ. ອັນເພິ່ນຜູ້ຂັບລົດນີ້ ຫ້ວຍ ໂທລະສັບຍົກຫູຊ້າຍຫູຂວາ ແລ່ນພຸ້ນແລ່ນພີ້. ອັນເພິ່ນແລ່ນນະ ເພິ່ນແລ່ນນຳທຸລະກິດເພິ່ນ ຫຼາຍບ່ອນໄປ ຫຼາຍບ່ອນພົວພັນ ຈົນຊິບໍ່ໄດ້ຢູ່. ໂອ້ ມັນຄວາມສຸກຄົນລະຢ່າງ. ພວກນີ້ສຸກຮ້ອນ ພວກຄົນໃນເມືອງນີ້ ພຸ້ນ ພວກນັ້ນສຸກເຢັນ ພວກນັ້ນມີເວລາພັກ ແລ້ວໄຮ່ແລ້ວນາ ຄືເວົ້າແຫຼະເນາະ ຂອງຄົນບ້ານນອກຂອງນາ ຫາກິນນຳທົ່ງນຳທ່າ ຍາມຢາກຈັ່ງໄປຫາວ່າຊະ ຫາກິນຕາມທຳມະຊາດ. ແຕ່ວ່າກະມີທຸກມີໂທດຢູ່ຄົນລະຢ່າງ. ໂທດອັນບ້ານນອກຄືເຂົາຍັງໄປບຽດບຽນ ເຂົາຍັງໄປຂ້າສັດມາກິນ ກະຜິດສິນຂໍ້ນີ້ຫັ້ນນະ. ແຕ່ວ່າຄວາມບໍ່ມີໜີ້ສິນ ເປັນຄວາມສຸກເດ້ບັດນີ້ເຂົາເຈົ້ານະ. ມາເບິ່ງໜ້ອຍໜຶ່ງ ຄືວ່າມັນມີເວລາຢຸດຫັ້ນນະ. ແລ້ວເຮົາລະຄົນໃນເມືອງນີ້ ໂອ້ ມັນບໍ່ມີເວລາຢຸດຕົວະ. ຍິ່ງພວກຫາເຊົ້າກິນຄ່ຳນະ ບໍ່ແມ່ນຄົນບ້ານນອກເດີແມ່ອອກ. ອັນໄປເວົ້າໃສ່ຄົນບ້ານນອກບໍ່ຖືກແລ້ວ ອາດຕະມາເບິ່ງຄັກໆ ຄົນໃນເມືອງ ບາງຄົນຊື້ເຂົ້າກະປ໋ອງມາກິນນະ. ອອກແຕ່ບ້ານໄປເບິ່ງນຸ່ງຊຸດໂກ້ຢູ່ ຂີ່ລົດໄປຫາພໍໄດ້ໄປອວດໝູ່. ແຕ່ວ່າກັບມາເຮືອນ ໜ້ອຍສອງ ມັນກະເປົາເຂົ້າຍາມໄດ້ໄວໝົດແລ້ວນະ. ໄດ້ຊື້ເຂົ້າເປັນໂລເປັນຫຍັງມາກິນນະ ມາໜຶ້ງກິນລາຍວັນໄປກໍມີໄດ໋. ພວກບໍ່ມີອາຊີບເປັນຫຼັກແຫຼ່ງ ກຳມະກອນແບກຫາມສຳລໍ້ນີ້ ໂອ້ຍ ຊື້ເຂົ້າກະປ໋ອງມາກິນກະແທ້ນະ ຫາກິນໄປວັນໆ. ຍາມຂັດສົນຈົນຍາກມາ ຫຼືວ່າເຈັບໄຂ້ປ່ວຍເປັນ ມີແຕ່ຢືມກັນ ມີແຕ່ຢືມຢ່າງດຽວ ມັນຫາບໍ່ທັນເດ້. ເຮົາເບິ່ງຮູບລັກພາຍນອກ ລາງເທື່ອໄປໆມາໆ ເຮົາກໍວ່າເຂົາເຈົ້າຮັ່ງໝົດ ບໍ່ໄດ້ແມ່ນ ບໍ່ໄດ້ມີຄວາມສຸກ ຄືເວົ້າມາແຫຼະ. ບັດເປັນຍາມມັນບໍ່ທ່ວງບໍ່ທັນກໍຢືມ ກໍເປັນໜີ້ ເຫັນບໍ່? ລົດຄວາມສຸກໂຕນີ້ຂາດໄປ ເປັນຄວາມທຸກເພາະມີໜີ້ສິນ. ຈັ່ງຊັ້ນເຮົາຊິບໍລິຫານແນວໃດຕໍ່ໄປ ບໍ່ໃຫ້ມັນມີຄວາມທຸກໂຕນີ້ເນາະ? ນີ້ ເອົາຄຳສອນພະພຸດທະເຈົ້ານີ້ໄປຫາ ໄປແກ້ໄຂ ຫາທາງອອກໃຫ້ມັນຖືກຕ້ອງ. ການບໍລິຫານຊັບນະ ການລົງຊີວິດຈັ່ງໃດເຮົາຊິໃຫ້ມັນປະຢັດມັດທະຍັດ ຫຼືວ່າໃຫ້ມັນຫຼຸດໜ້ອຍໃນຄ່າໃຊ້ຈ່າຍ ຊິບໍ່ໃຫ້ເຮົາເປັນໜີ້ເປັນສິນນະ. ໂຕນີ້ພະຍາຍາມບໍລິຫານໃຫ້ມັນໄດ້ ເຮົາຈັ່ງຊິມີຄວາມສຸກຄົບ. ມີຂໍ້ດຽວຫັ້ນບໍ່ ທີ່ຍັງເປັນຫຼັກຢູ່ ບັນຫານະ? ເອົາ ຫາທາງແກ້ໄຂເດີ ຫາທາງແກ້ໄຂນະ. ນີ້ພະພຸດທະເຈົ້າເພິ່ນເວົ້າໄວ້ ເພິ່ນເທດໄວ້ ມັນຖືກຄັກເນາະ. ໂອ້ ອາດຕະມາໄປພິຈາລະນາວ່າ ໂອ້ຍ ຈັ່ງແມ່ນມັນຄັກ ຄັນເຮົາເຮັດໄດ້ຄືເພິ່ນສອນນີ້ ໂອ້ຍ ມັນກໍມີຄວາມສຸກ ກໍຈົນເພິ່ນວ່າສຸກນະ. ຄວາມສຸກຂອງຄະຫັດ ຂອງຄະລືຫັດ ຂອງຜູ້ຄອງເຮືອນ ມັນຖືກອີ່ຫຼີນະ ມັນໄລ່ຄິດເບິ່ງຄັກໆນະ. ຄັນເຮົາເຮັດໄດ້ຄືດັ່ງກ່າວມານະ ເອົາມາເປັນຕົວກວດເຮົາເອງ ວ່າເຮົາຂາດຂໍ້ໃດນະ ຍັງມີຈຸດອ່ອນໃນຂໍ້ໃດໃນສີ່ຂໍ້ນີ້. ເຫັນບໍ່ ມັນເຫັນໂລດ ມັນເອົາຂອງທຳມະເພິ່ນມາວັດເບິ່ງນະ ໂອ້ຍ ເຮົາຍັງຂາດໂຕນີ້ ຍັງອ່ອນຂໍ້ນີ້ນະ ຍັງເຮັດບໍ່ໄດ້ໃນຂໍ້ນີ້ ຍັງເປັນໜີ້ເປັນສິນ ສະແດງວ່າຄວາມສຸກກໍຍັງບໍ່ສົມບູນນະ ໃນການຄອງເຮືອນນະ. ຫຼືວ່າປະກອບການງານທີ່ມີໂທດກໍ ຫ້ວຍ ເຮັດຜິດກົດໝາຍ ມັນກໍຄິດເຫັນສິ່ງຕົວເອງເຮັດຢູ່ ມັນກໍໜາວໆຮ້ອນໆຢູ່ແລ້ວ ຈັກເພິ່ນຊິສືບໄດ້ໄລ່ທັນຍາມໃດ ຈັກເພິ່ນຊິຈັບກຸມຄຸມຂັງຍາມໃດຫັ້ນນະ ຈັກເພິ່ນຊິຊອກຮູ້ຕາມທັນຕອນໃດ ໃນຕົວເອງເຮັດຜິດກົດໝາຍນະ ມັນມີໂທດແລ້ວນະ. ເຖິງໄດ້ເຖິງໃຊ້ມາ ຄິດເຖິງກຳຕົວເອງເຮັດຢູ່ນະ ມັນກໍບໍ່ມີຄວາມສຸກ ເພາະມັນມີແປ້ວມີແມງໃນໃຈ ວ່າມັນເຮັດຜິດນະ. ເຖິງໃຜບໍ່ທັນຮູ້ກໍຢ່ານະ ມັນຫຼອກຜູ້ອື່ນຫຼອກໄດ້ ແຕ່ຫຼອກເຈົ້າຂອງມັນຫຼອກບໍ່ໄດ້. ຄືອາດຕະມາເຄີຍຍົກຕົວຢ່າງ ຄົນໄປລັກລົດມາຂາຍ ຊິເອົາມາໃຊ້ເອງກໍ ຄັນມີຜູ້ເວົ້າເລື່ອງ ໂອ້ຍ ເຂົາລັກລົດ ເຂົາສືບ ເຂົາຕາມຢູ່ນີ້ ເຂົາຮູ້ໂຕແລ້ວ ສົມມຸດຢູ່ໄປວ່າໄດ້ຍິນຄົນເວົ້າຈັ່ງຊີ້ນະ ໂອ້ຍ ມັນຮູ້ກູແລ້ວບໍ່ ຫັ້ນນະ. ເຖິງບໍ່ຮູ້ບາດນີ້ ກໍຂີ່ໄປໃສກໍຮູ້ວ່າລົດຂີ້ລັກ ລັກລົດຢູ່ບ່ອນນັ້ນມາ ຢູ່ບ້ານນັ້ນມາ ລັກລົດເຮືອນນັ້ນມາ ລົດຂີ້ລັກ ລົດຂີ້ລັກຢູ່ຫັ້ນແຫຼະ ມັນເປັນຜີຫຼອກເພິ່ນຢູ່ຫັ້ນແຫຼະນະ. ແມ່ນເສຍເກົ່າຈົນເອົາເສດເຫຼັກໄປຂາຍກໍຍັງວ່າເສດເຫຼັກລົດຂີ້ລັກ ຮູ້ຢູ່ແກ່ໃຈຢູ່ຫັ້ນນະ. ອັນນັ້ນນະມັນເປັນໂທດແລ້ວ ແລະກຳແບບນັ້ນແຫຼະ ເຖິງຊາດນີ້ເພິ່ນບໍ່ຈັບບໍ່ໄດ້ ໄລ່ບໍ່ທັນ ກໍມັນຊິພາໄປອະບາຍ ເກີດຊາດຕໍ່ໄປກໍເປັນຜູ້ບໍ່ໝັ້ນ ເປັນຜູ້ເສື່ອມໃນຊັບ ບໍ່ໝັ້ນຄົງໃນຊັບ ໄດ້ຫຍັງມາກໍຕົກເຫຍື່ອເສຍຫາຍ ຖືກລັກ ຖືກຕົ້ມ ຖືກຫຼອກເອົາໄປ ເພາະຕົວເອງເຄີຍໄປເອົາຂອງເຂົາ ຕົວະຕົ້ມຫຼອກລວງ ຫຼືວ່າລັກມົກຈົກຫໍ່ເຂົາມາ ກໍພາໃຫ້ເສຍຫາຍເລື້ອຍໆ. ແຕ່ໂຕໜັກກວ່າຫັ້ນກໍຄືວ່າຕົກອະບາຍແລ້ວນະ ທຸກຄະຕິ ວິນິບາດ ນະລົກພຸ້ນແຫຼ້ວນະ. ອັນນີ້ແຫຼະ ຈັ່ງຊັ້ນ ເຮົາກໍເອົາມາກວດເບິ່ງເນາະ ໃນສ່ວນໃດທີ່ມັນດີ ເຮົາກໍຮັກສາເອົາໄວ້ ຂໍ້ໃດທີ່ຍັງອ່ອນ ເຮົາກໍມາແກ້ໄຂ ຫາທາງແກ້ໄຂ ປ່ຽນແປງ ເພື່ອໃຫ້ຄວາມສຸກເຮົາມັນຄົບຖ້ວນບໍລິບູນ ດັ່ງທີ່ກ່າວມາແລ້ວ. ເອົາ ຍາທ່ານສະແດງມາກໍເຫັນວ່າສົມຄວນແກ່ເວລາ ຂໍຍຸຕິພຽງເທົ່ານີ້. ໃນທ້າຍທີ່ສຸດນີ້ ຂໍອຳນາດຄຸນພະລັດຕະນະໄຕ ບຸນກຸສົນໃດທີ່ແມ່ອອກຄອບຄົວໄດ້ສ້າງໄວ້ ຈົ່ງອຳນວຍຜົນໃຫ້ປະສົບພົບແຕ່ຄວາມສຸກຄວາມຈະເລີນ. ເຮັດ ຮັດແນວໃດຊິພົ້ນຈາກຄວາມເປັນໜີ້ສິນ ຊິມີຄວາມສຸກສົມບູນບໍລິບູນທີ່ກ່າວມາແລ້ວນະ. ດ້ວຍກຸສົນຜົນບຸນນັ້ນ ຂໍຈົ່ງສຳເລັດຕາມຄວາມມຸ່ງມາດປາດຖະໜາ ໃຫ້ຮູ້ແຈ້ງເຫັນຈິງໃນທຳໃຫ້ຍິ່ງໆຂຶ້ນໄປ ອັນຈະເປັນປັດໄຈເຖິງຄວາມພົ້ນທຸກ ຄືພະນິບພານພຸ້ນເທີ້ນ.